ສະບາຍດີທຸກຄົນ, ມື້ນີ້ມາອັບເດດຕະຫຼາດສວນຫຼວງມື້ທີສອງເນາະ ວ່າຈະມີເຫັດຫຼາຍສ່ຳໃດຂອງມື້ທີສອງນີ້ເນາະ. ເພາະວ່າອາຫານທຳມະຊາດເປັນເຄື່ອງຊ້ອນບໍ ເປັນຜັກເປັນໝີ່ຈະມີທຸກມື້ເນາະ, ແຕ່ວ່າເຫັດນີ້ມັນຈະມີແຕ່ບາງມື້ເນາະທີ່ມີ. ມີແຕ່ເຫັດ ເບິ່ງໄໝ ເຫັດອອກຕະຫຼາດສວນຫຼວງ. ປ້າດ ຫຼາຍ ເຄື່ອງຊ້ອນ ປາບູ ປາຄັງ ເຫັດປວກ. ເພິ່ນຂາຍເຫັດກັນນອນ. ມື້ທີສອງເນາະ ຕະຫຼາດສວນຫຼວງ ເຫັດຍັງອອກຫຼາຍຄືເກົ່າ. ເບິ່ງດູ ທາງນີ້ແຮງບັກຫຼາຍໆ ເຫັດ ອໍ ເປັນໂລ ເປັນໂລ. ມີແຕ່ເຫັດຂົນ ເຫັດຂົນ ເຫັດປວກ. ໄປແມ່ບໍ່ໄດ້ ແມ່ບໍ່ຢາກມາ. ມີຫຍັງກໍມີ. ຈ້າ ທາງນີ້ກໍບັກຫຼາຍ. ຊື້ເຫັດບໍ່?